ສະບາຍດີທຸກຄົນ ໝູ່ເພື່ອນທັງເກົ່າ ແລະ ໃໝ່ທີ່ຕິດຕາມຮັບຊົມ ໃຫ້ກຳລັງໃຈກັນມາຕະຫຼອດເນາະທຸກຄົນ. ຄລິບນີ້ຂ້ອຍກໍຊິພາໄປທ່ຽວເມືອງມາລາກາເນາະທຸກຄົນ. ອັນນີ້ເປັນເມືອງມາລາກາ ແລະ ສະຖານທີ່ທີ່ຂ້ອຍຈະພາໄປທ່ຽວກໍຄືຈະເປັນໂບດເນາະທຸກຄົນ, ໂບດໂຣມັນຄາໂທລິກນີ້ ເຫັນບໍ່? ງາມໆນີ້ ເກົ່າແກ່ງາມຫຼາຍເນາະທຸກຄົນ. ໂບດນີ້ກໍຄືສ້າງຂຶ້ນໃນສະໄໝທີ່ສາສະໜາຄຣິດຈະເລີນຮຸ່ງເຮືອງເນາະທຸກຄົນ, ກໍຄືສ້າງຂຶ້ນໃນປີ 1528 ແລ້ວກໍເສັດສົມບູນໃນປີ 1782 ບໍ່ໄດ້ບອກເລກເດ້ໝູ່ເຈົ້າ. ອັນນີ້ກໍຄືເວົ້າປີທີ່ເພິ່ນສ້າງ ແລ້ວກໍປີທີ່ມັນເສັດສົມບູນເນາະທຸກຄົນ. ນີ້ ອັນນີ້ກໍຄືເປັນບັນຍາກາດພາຍນອກເນາະທຸກຄົນ. ຊ່ວງຂ້ອຍມານີ້ກໍຄືເປັນຊ່ວງເລີ່ມໜາວເນາະທຸກຄົນ. ກໍຄືວ່າບັນຍາກາດກໍດີ ບໍ່ໜາວເທົ່າຢູ່ຟິນແລນ ແລ້ວກໍງາມ ຜູ້ຄົນກໍມາທ່ຽວຫຼາຍເນາະທຸກຄົນ. ຄົນຟິນແລນກໍມາທ່ຽວຫຼາຍໆ ເພາະວ່າຟິນແລນມັນໜາວ ເຂົາເຈົ້າກໍນິຍົມມາທ່ຽວປະເທດທີ່ຮ້ອນກວ່າ. ອັນນີ້ກໍຄືບັນຍາກາດເນາະທຸກຄົນ ທີ່ເຫັນຄົນຫຼາຍໆນີ້ຄືເປັນທົວເນາະທຸກຄົນ. ເຂົາເຈົ້າກໍຈະມີຄົນພາໄປທ່ຽວ ແຕ່ວ່າຄລິບນີ້ຂ້ອຍຈະພາໝູ່ເຈົ້າເຂົ້າໄປເບິ່ງທາງໃນຜູ້ດຽວເນາະທຸກຄົນ ເພາະວ່າຝຣັ່ງສອງຄົນນັ້ນ ເຂົາເຈົ້າເຄີຍມາ ເຄີຍມາແລ້ວເຂົາເຈົ້າຮູ້ແລ້ວວ່າພາຍໃນໂບດແຫ່ງນີ້ມັນມີອີ່ຫຍັງເນາະທຸກຄົນ. ຂ້ອຍກໍມາຕໍ່ຄິວຍາວເລີຍແຫຼະ ຕໍ່ຄິວເພື່ອເຂົ້າໄປຊື້ປີ້ ແລ້ວກໍເຂົ້າໄປເບິ່ງບັນຍາກາດພາຍໃນເນາະທຸກຄົນ. ປີ້ກໍບໍ່ແພງ 6 ເອີໂຣ. ອັນນີ້ກໍຄືບັນຍາກາດພາຍໃນເນາະທຸກຄົນ ກໍຄືຈະຕົບແຕ່ງໄປດ້ວຍຮູບປັ້ນ ແລ້ວກໍເລື່ອງເລົ່າຂອງພະເຢຊູ ງາມເລີຍແຫຼະທຸກຄົນ. ຄົນກໍມາທ່ຽວຫຼາຍໆ. ພາຍໃນກໍຈະມີຮູບປັ້ນນີ້ແຫຼະ ຮູບປັ້ນພະເຢຊູ ສົມຈິງຂະໜາດເລີຍທຸກຄົນ. ເຂົາເຈົ້າເຮັດແບບ ມັນຄືຄົນອີ່ຫຼີເລີຍແໝ ຮູບປັ້ນຫັ້ນນະ ສົມຈິງ ແລ້ວກໍໃສ່ຊຸດແບບອະລັງການງາມຫຼາຍ. ແຕ່ວ່າຂ້ອຍບໍ່ໄດ້ຖ່າຍມາເບິດດອກ. ອັນນີ້ກໍຄືເປັນສ່ວນເລັກນ້ອຍທີ່ຂ້ອຍຖ່າຍມາ ແລ້ວກໍລົງມາໃຫ້ໝູ່ເພື່ອນໄດ້ເບິ່ງເນາະທຸກຄົນ ເພາະວ່າມັນຫຼາຍ ຖ້າຈະຕັດມາຫຼາຍ ມັນກໍຄືຈະເປັນຄລິບທີ່ຍາວ ແລ້ວມັນກໍຈະໜ້າເບື່ອຫັ້ນນະທຸກຄົນ. ຂ້ອຍກໍຄືວ່າເຮັດມາພໍດີພໍດີເນາະທຸກຄົນ ບໍ່ສັ້ນບໍ່ຍາວ. ນີ້ເລີຍທຸກຄົນ ພາຍໃນ ຄົນກໍຈະມາຫຼາຍເນາະທຸກຄົນ ເຫັນບໍ່? ຮູບປັ້ນພະເຢຊູແບບຢູ່ໃນນີ້ແຫຼະ ກໍຄືຈະມີເບິດເລີຍເນາະ. ຄວາມສູງຂອງໂບດແຫ່ງນີ້ກໍຄືເທົ່າໃດວະ? 84 ແມັດເນາະທຸກຄົນ. ໂບດໂຣມັນຄາໂທລິກ ຖ້າບ້ານເຮົາກໍເປັນວັດຫັ້ນແຫຼະເນາະທຸກຄົນ. ນີ້ກໍຈະມີຕັ່ງນັ່ງລຽງ ເຫັນບໍ່? ອັນທີ່ເຮົາເຫັນໃນງານແຕ່ງຫັ້ນນະທຸກຄົນ ງານແຕ່ງໜັງຝຣັ່ງນີ້ ເຂົາເຈົ້າກໍຈະມານັ່ງລຽງ ເວລາທີ່ມີງານແຕ່ງ ເວລາທີ່ມີ ບໍ່ວ່າຈະເປັນເທດສະການ ຫຼືວ່າວັນອີ່ຫຍັງສຳຄັນຕ່າງໆເນາະ ເຂົາເຈົ້າກໍຈະມານັ່ງຟັງຫຼວງພໍ່ ນັ່ງຟັງຫຼວງພໍ່ເທດ ຫຼວງພໍ່ເວົ້າເລື່ອງລາວ ປະມານນີ້ແຫຼະເນາະທຸກຄົນ. ນີ້ງາມຫຼາຍ. ໂອເຄທຸກຄົນ ໄປເບິ່ງກັນເລີຍເນາະ ເພາະວ່າຂ້ອຍກໍບໍ່ມີອີ່ຫຍັງຊິມາເວົ້າສູ່ຟັງຫຼາຍແຫຼະ. ແລະນີ້ກໍຄືບັນຍາກາດທັງເບິດຂອງອາຄານເນາະທຸກຄົນ ກໍຄືແບບງາມ ແລ້ວກໍໃຫຍ່ໂຕກວ້າງຂວາງ ແລ້ວກໍມີຮູບປັ້ນເລື່ອງເລົ່າຂອງພະເຢຊູ ໃຫ້ພວກເຮົາໄດ້ເບິ່ງໄດ້ເຫັນກັນເນາະທຸກຄົນ ກໍຄືວ່າງາມເນາະທຸກຄົນ ແລ້ວກໍນັກທ່ອງທ່ຽວກໍມາຫຼາຍໆ. ດຽວຂ້ອຍຊິອອກໄປເບິ່ງທາງນອກເນາະທຸກຄົນ ແລ້ວກໍຈະໄດ້ຈົບຄລິບ ເພາະວ່າຄິດວ່າສອງພໍ່ຕູ້ນັ້ນຄືຊິຖ້າແລ້ວເນາະທຸກຄົນ. ແລ້ວກະຂ້ອຍກະຂອບໃຈສຳລັບການຕິດຕາມຮັບຊົມແຕ່ຕົ້ນຈົນຈົບເນາະທຸກຄົນ. ສຳລັບຄລິບນີ້ ຂອບໃຈສຳລັບການຕິດຕາມຮັບຊົມ. ຢ່າລືມຄອມເມັນເນາະທຸກຄົນ ໝູ່ເພື່ອນທັງເກົ່າແລະໃໝ່ ຄອມເມັນໄວ້ເລີຍ. ຄອມເມັນກໍຄືຕ້ອງຄອມເມັນໃຫ້ຕົງກັບເນື້ອຫາພາຍໃນຄລິບເນາະທຸກຄົນ. ບໍ່ຈັ່ງຊັ້ນກໍຄືຂ້ອຍກໍຈະບໍ່ສາມາດເຫັນຄອມເມັນຂອງເພື່ອນແຕ່ລະຄົນໄດ້. ໂອເຄ ບາຍບາຍ ເຈີກັນຄລິບຕໍ່ໄປ.